ສະບາຍດີທ່ານຜູ້ຊົມທີ່ຮັກແພງ. ສຳລັບມື້ນີ້ແມ່ນເຮົາຈະມາຣີວິວກ່ຽວກັບການປິ່ນໂລໂກ້ດ້ວຍເຈ້ຍທຣານສະເຟີເນາະ, ແລ້ວເຮົາຈະເອົາໄປໄດຄັດຜ່ານເຄື່ອງຕັດສະຕິກເກີ ຄັດໂອເຄ DC330 ເນາະ. ທີ່ປິ່ນອອກມານີ້ກໍຄືເປັນໝຶກປິກເມັ້ນເນາະ, ປິ່ນດ້ວຍເຄື່ອງປິ່ນເອັບສັນ ຖືວ່າສີສັນສວຍງາມເລີຍເນາະ ທີ່ກຳລັງປິ່ນອອກມາ. ໂຕນີ້ກໍຄືເປັນໂລໂກ້ຂອງກະຊວງສຶກສາເນາະ, ເປັນສຶກສາທິການ ແລະ ກິລາ. ດຽວຊູມໃຫ້ເບິ່ງກ່ອນເນາະ. ຄືເສັ້ນທີ່ເຫັນຢູ່ນີ້ກໍຄືເສັ້ນທີ່ວ່າເຄື່ອງຕັດຈະຕ້ອງຕັດໄປຕາມນີ້ ຈະມີໂປຣແກຣມສະເພາະເນາະ. ສຳລັບໂຕນີ້ກໍແມ່ນທາງທີມງານເຮົາສອນໃຫ້ເນາະ, ສຳລັບທ່ານທີ່ວ່າກັງວົນກໍໝົດຄວາມກັງວົນໄປໄດ້ເລີຍ. ງ່າຍໆເນາະ ຂັ້ນຕອນໂຕນີ້, ແຕ່ວ່າທີມງານຕ້ອງໄດ້ສອນໃຫ້ ມີວິດີໂອໃຫ້ເບິ່ງນຳເນາະ. ທີ່ປິ່ນອອກມານີ້ແລ້ວ ເລີ່ມເຫັນເປັນສີເຫຼືອງເນາະ, ດ້ານຫົວຈະອອກມາກ່ອນ. ເລີ່ມອອກມາຫຼາຍກັນແລ້ວເນາະ, ເປັນໂລໂກ້ກັນເລີຍອອກມາ. ເວລາປິ່ນເຮົາກໍຕ້ອງປິ່ນເປັນລວງແທ້ເລີຍເນາະ, ປິ່ນອອກມາສີຄົມຊັດເລີຍ ສວຍງາມເນາະ. ດຽວໂຟກັສໃຫ້ເບິ່ງ ສວຍງາມເນາະ ທົນທານ. ໂຕນີ້ເປັນກະດາດທຣານສະເຟີເກຣດ A ເນາະ, ເວລາສະກຣີນລົງເສື້ອໄປແລ້ວຈະມີຄວາມທົນ, ເວລາຊັກກໍຈະບໍ່ລອກ, ຖືກແດດຖືກຝົນສະບາຍເລີຍ. ຈະມີອີກລຸ້ນໜຶ່ງທີ່ວ່າດ້ານຫຼັງເປັນຕາກາໂລສີຟ້າເນາະ, ບາງທ່ານທີ່ເຄີຍໃຊ້ກໍໜ້າຈະຮູ້ເນາະ, ລຸ້ນນັ້ນເອີ້ນວ່າເປັນເກຣດ B. ເວລາຖືກນ້ຳ ນ້ຳໝຶກຈະລອກອອກຈາກກະດາດທຣານສະເຟີ ແລ້ວຈະເຮັດໃຫ້ເຫຼືອແຕ່ເຈ້ຍເນາະ, ສຳລັບຜູ້ທີ່ເຄີຍໃຊ້. ສຳລັບຮ້ານ SVM ຈະເປັນຍີ່ຫໍ້ທຣານແມັກ ຖືວ່າເປັນເກຣດ A ເລີຍ ທີ່ເຮົາຈຳໜ່າຍໃຫ້ເນາະ. ເຈ້ຍ ແລະ ນ້ຳໝຶກ ພ້ອມທັງປຣິນເຕີ ພ້ອມທັງເຄື່ອງລີດສະກຣີນໂລໂກ້ ມີຈຳໜ່າຍທີ່ຮ້ານ SVM ພິມເສື້ອເນາະ. ປັດຈຸບັນມີໂປຣໂມຊັນ, ສຳລັບທ່ານໃດທີ່ວ່າສົນໃຈກໍສາມາດຕິດຕໍ່ເຂົ້າມາເນາະ. ດຽວເຮົາຈະຝາກເບີໃຫ້ເນາະ ຫຼັງຈາກຕອນທ້າຍ. ເຈ້ຍທຣານສະເຟີສາມາດປິ່ນໄດ້ ບໍ່ວ່າຈະເປັນໝຶກປິກເມັ້ນ ຫຼືວ່າເປັນໝຶກອີໂຄໂຊເວັນເນາະ. ໝຶກອີໂຄໂຊເວັນກໍມີຄືກັນເນາະ, ມີຈຳໜ່າຍທີ່ຮ້ານ SVM ພ້ອມທັງເຄື່ອງປິ່ນ. ໝຶກອີໂຄກໍສາມາດປິ່ນທັງສະຕິກເກີໄດ້ເນາະ, ປິ່ນທັງສະຕິກເກີ, ບໍ່ວ່າທ່ານຈະເອົາໄປເຮັດເປັນສະຫຼາກສິນຄ້າ, ໄປຕິດກ່ອງຄຣີມ, ກ່ອງກະແລັມ, ກ່ອງໂຢເກີດ, ສາມາດນຳໃຊ້ໄດ້ເລີຍ ໝຶກອີໂຄໂຊເວັນ. ອັນນີ້ອອກມາແລ້ວ, ດຽວເຮົາຈະໝູນໃຫ້ເບິ່ງເນາະ. ນີ້ກໍຄືເປັນຮູບໂສມທີ່ວ່າປິ່ນອອກມາເນາະ, ຈະປະມານນີ້. ດຽວເຮົາຊູມລົງໄປ. ຕົວໜັງສືນ້ອຍໆ ຖືວ່າຄົມຊັດເລີຍເນາະ. ຄ່ອນຂ້າງນ້ອຍເນາະ ເພາະວ່າໂລໂກ້ເຮົາມີຂະໜາດພຽງແຕ່ 6.5 ເທົ່ານັ້ນ ຄວາມສູງ. ຕົວໜັງສືຄ່ອນຂ້າງນ້ອຍ ຖືວ່າປິ່ນອອກມາລະອຽດເລີຍ. ປຣິນເຕີສ່ວນໃຫຍ່ຈະປິ່ນຂະໜາດນ້ອຍແບບນີ້ບໍ່ໄດ້ເນາະ, ເຮັດໃຫ້ໜັງສືອອກມາບໍ່ຊັດເຈນ. ທາງຮ້ານ SVM ເຮົາກໍຄືໃຊ້ປຣິນເຕີສະເພາະພິມເສື້ອເນາະ, ທີ່ວ່າໃຊ້ກັບໝຶກພິມເສື້ອ ເປັນປຣິນເຕີສະເພາະເນາະ. ສະນັ້ນແລ້ວ ສຳລັບທ່ານໃດທີ່ວ່າຍັງຂ້ອງຄາໃຈ ບໍ່ເຂົ້າໃຈບັນຫາໃດ ກໍສາມາດຕິດຕໍ່ເຂົ້າມາໄດ້ເນາະ ຫຼືວ່າເຂົ້າມາທີ່ຮ້ານໂດຍຕົງເລີຍກໍໄດ້, ທາງເຮົາຈະອະທິບາຍໃຫ້ເລື່ອງວິທີການຕ່າງໆເນາະ, ທາງເຮົາມີທີມງານສອນໃຫ້ ສອນຟຣີເນາະ. ດຽວເຮົາຈະນຳທ່ານຜູ້ຊົມໄປທີ່ເຄື່ອງຕັດສະຕິກເກີ ຄັດໂອເຄ ກໍຄືຈະໃຫ້ຕົວເຄື່ອງໄດຄັດ ໝາຍເຖິງວ່າຕັດອ້ອມຮອບຕາມໂລໂກ້. ຫຼັງຈາກນັ້ນເຮົາຈຶ່ງລອກເອົາຊິ້ນສ່ວນທີ່ເຮົາຕັດ ພຽງແຕ່ໂລໂກ້ໃດໂລໂກ້ໜຶ່ງເນາະ ແລ້ວເອົາໄປລີດສະກຣີນໃສ່ເສື້ອເນາະ. ຖ້າສົມມຸດວ່າເຮົາເອົາແບບນີ້ໄປເລີຍ ອາດຈະເຮັດໃຫ້ເປັນລັກສະນະແຜ່ນສີ່ຫຼ່ຽມໄປຕິດໃສ່ເນາະ. ດຽວທ່ານຜູ້ຊົມຈະໄດ້ເຫັນກັນ. ເຈົ້າ ແລະ ປັດຈຸບັນນີ້ເຮົາກໍພາທ່ານຜູ້ຊົມເຂົ້າມາທີ່ເຄື່ອງຕັດ ຄັດໂອເຄ DC330 ເນາະ ທີ່ຈະໄດຄັດໂລໂກ້ຕາມທີ່ເຮົາໄດ້ນຳສະເໜີໄປເນາະ. ຕ້ອງໄດ້ໃຊ້ແຜ່ນຮອງຕັດເນາະ. ດຽວເຮົາຈະຊູມໃຫ້ເບິ່ງກ່ອນ. ໂຕນີ້ກໍຄືຈະເປັນມາກທີ່ເປັນເຄື່ອງໝາຍບວກ, ຈະມີເສັ້ນຊື່ມາຕາມນີ້ເລີຍເນາະ, ຈະເຫັນເສັ້ນຊື່ນີ້, ເສັ້ນຊື່ຈະຊື່ໄປຕາມແຜ່ນຮອງຕັດເຮົາເລີຍເນາະ. ດຽວເຮົາຈະນຳເອົາໂລໂກ້ທຣານສະເຟີເຮົາເຂົ້າໄປເຄື່ອງຕັດເລີຍ. ຂັ້ນຕອນຕໍ່ໄປກໍຄືເຮົາຈະໃຫ້ໂຕເຄື່ອງອ່ານມາກ, ມາກກໍຄືຈະມີໄຟເລເຊີສີແດງອອກມາອ່ານເນາະ ໂດຍການກົດປຸ່ມສະຕາດ ແລ້ວໄປກົດປຸ່ມອອນລາຍເນາະ. ທ່ານຜູ້ຊົມສັງເກດເຫັນເນາະ ໄຟສີແດງ ຈະມີຢູ່ສອງເມັດເນາະ ມີຢູ່ສອງເມັດ. ສະນັ້ນເມັດທີໜຶ່ງກໍຄືຕ້ອງຢູ່ຕົງກາງຈຸດຕັດເນາະ ຢູ່ເຄິ່ງກາງຂອງຈຸດຕັດ. ດຽວໂຟກັສໃຫ້ເບິ່ງກ່ອນ ດຽວລໍຖ້າມາອີກຮອບໜຶ່ງເນາະ. ກຽມສັງເກດເບິ່ງໄດ້ເລີຍ. ເຮົາຕ້ອງເລື່ອນເຈ້ຍ. ຫຼັງຈາກນັ້ນເມັດທີສອງ ເມັດທີສອງກໍຕ້ອງມາຕົງກັບເສັ້ນຂອງແຜ່ນຮອງຕັດເຮົາເນາະ. ຖ້າເຮົາເລື່ອນເຈ້ຍຕົງແລ້ວ ເຮົາກໍສາມາດລັອກດ້ານຫຼັງໄດ້ເລີຍ. ດຶງຂຶ້ນມາເລີຍ. ໂອເຄ ແລ້ວປ່ອຍ ສຳຫຼວດຄືນເນາະ ສຳຫຼວດຄືນອີກຮອບໜຶ່ງວ່າເມັດໄຟເລເຊີຂອງເຮົາຢູ່ຕົງຕາມເສັ້ນມາກເຮົາຫຼືຍັງເນາະ. ຖ້າເຮົາຄິດວ່າຕົງແລ້ວ ເຮົາກໍກົດປຸ່ມອອນລາຍໄດ້ເລີຍ ກົດຄ້າງໄວ້ເນາະ. ກົດຄ້າງໄວ້ຈົນເກືອບໂຕເຄື່ອງຈະຢຸດແລ່ນເນາະ. ຂັ້ນຕອນຕໍ່ໄປກໍຄືເຮົາຈະເຂົ້າໄປໜ້າຄອມພິວເຕີ ສາມາດສັ່ງໄດ້ເລີຍ. ໂຕເຄື່ອງກໍຈະເຮັດວຽກໃຫ້ເຮົາ. ຕອນນີ້ເຮົາຈະຍັງບໍ່ເຫັນເທື່ອເນາະ ເພາະວ່າໃບມີດຂອງເຮົາຄ່ອນຂ້າງຄົມແຫຼມເນາະ ເປັນເສັ້ນນ້ອຍໆທີ່ກຳລັງໄດຄັດໄປ. ໂຕເຄື່ອງຈະທຳໜ້າທີ່ໄດຄັດໂລໂກ້ເນາະ ຕັດອ້ອມຮອບຕາມໂລໂກ້. ຄ່ອນຂ້າງຄົມຊັດເນາະ ທີ່ຕັດອອກມາ. ຫຼັງຈາກຕັດແລ້ວ ດຽວເຮົາຈະລອກໃຫ້ເບິ່ງເນາະ ແລ້ວຈະພາທ່ານຜູ້ຊົມໄປທີ່ໜ້າສະກຣີນໂລໂກ້. ເຄື່ອງຕັດສະຕິກເກີ ຫຼືວ່າວັດສະດຸຕ່າງໆເນາະ ມີຈຳໜ່າຍທີ່ຮ້ານ SVM ພິມເສື້ອເນາະ. ສຳລັບທ່ານໃດທີ່ວ່າສົນໃຈ ຫຼືວ່າບໍ່ສາມາດເຂົ້າມາຊື້ໂດຍຕົງຢູ່ທີ່ຮ້ານ ກໍສາມາດໂທເຂົ້າມາໄດ້ເນາະ. ຕັດແລ້ວແລ້ວ ດຽວຕອນທ້າຍຈຶ່ງຊິຝາກເບີໂທເນາະ. ຫຼັງຈາກຕັດແລ້ວແລ້ວ ເຮົາກໍສາມາດເອົາອອກມາໄດ້ເລີຍ. ຈະກົດເລື່ອນອອກມາກໍໄດ້ເນາະ ຫຼືວ່າຈະຍົກເປັນແຜ່ນອອກມາເລີຍກໍໄດ້ເນາະ. ດຽວໄປເຄື່ອງອອກມາ. ເນາະ ເອົາອອກມາແບບນີ້ແລ້ວ ດຽວເຮົາຈະລອກໃຫ້ເບິ່ງເລີຍ. ສັງເກດເບິ່ງຄັກໆເນາະທ່ານຜູ້ຊົມ. ຮອຍທີ່ລອກອອກມານີ້ກໍຄືສ່ວນທີ່ຖືກໃບມີດຕັດໄປກໍຄືຈະຂາດເນາະ ຈະບໍ່ໄດ້ໄປປາດໂລໂກ້ເຮົາເລີຍ. ສັງເກດຈະເຫັນເປັນຂອບຂາວນ້ອຍໆເນາະ. ດຽວເຮົາໂຟກັສໃຫ້ເບິ່ງ. ປຶບ ຈະເປັນແບບນີ້. ດຽວໝູນເບິ່ງດ້ານນີ້ເນາະ. ດຽວເຮົາຊູມເຂົ້າໄປ ສັງເກດເນາະ ຈະເຫັນຂອບເຈ້ຍເນາະ ທີ່ວ່າເຄື່ອງຄັດ ໂອເຄ DC330 ໄດ້ຄັດໃຫ້ ຖືວ່າງານລະອຽດມາເລີຍ. ຈາກນັ້ນເຮົາກໍສາມາດລອກເອົາໂລໂກ້ຂອງເຮົາໄປລີດສະກຣີນໃສ່ເສື້ອໄດ້ເລີຍເນາະ. ແຕ່ຈັກໜ່ອຍເຮົາຊິນຳພາທ່ານຜູ້ຊົມເຂົ້າໄປທີ່ໜ້າລີດອີກເນາະ. ເຄື່ອງນີ້ກໍຄືເປັນເຄື່ອງຄັດ ໂອເຄ DC330 ເນາະ ຢ້ຳກັນອີກເທື່ອໜຶ່ງ ທັງຕັດທັງໄດຄັດຢູ່ໃນເຄື່ອງດຽວກັນເນາະ. ດຽວຈະພາທ່ານຜູ້ຊົມໄປກັນເລີຍ. ເຈົ້າ ແລະ ປັດຈຸບັນກໍຄືເຮົາໄດ້ນຳພາທ່ານຜູ້ຊົມເຂົ້າມາທີ່ໜ້າລີດສະກຣີນໂລໂກ້ເນາະ ຈະເປັນຮູບຊົມແບບນີ້ ຄ່ອນຂ້າງປະຢັດໄຟເນາະ ປະຢັດໄຟກວ່າໜ້າແບບອື່ນໆກັນເລີຍເນາະ ກັບວິດີໂອທີ່ຜ່ານມາ. ໂຕນີ້ເຮົາລີດໂລໂກ້ກໍຄືເປັນຂະໜາດນ້ອຍ ສະນັ້ນຖ້າໃຊ້ລຸ້ນນີ້ຈະເໝາະສົມເລີຍ. ຕົ້ນທຶນຂອງທ່ານກໍຄືບໍ່ສູງ ເຮັດໃຫ້ມີກຳໄລສູງຂຶ້ນເນາະ. ຖ້າໃຊ້ໜ້າລີດໃຫຍ່ໄປສະກຣີນໂລໂກ້ ອາດຈະມີສ່ວນຕໍ່ການກິນໄຟຫຼາຍ. ຖ້າຄວາມຮ້ອນເຮົາຂຶ້ນຮອດແລ້ວ ລະບົບຕົວເຄື່ອງຈະມີສຽງເຕືອນເນາະ. ດຽວເຮົາສະວິງເຄື່ອງອອກໄປເລີຍ. ສະວິງອອກໄປດ້ານຂ້າງ. ລອກເອົາໂລໂກ້ເຮົາເລີຍ. ໂລໂກ້ທີ່ໄດ້ຄັດຜ່ານເຄື່ອງຕັດສະຕິກເກີ ຄັດ ໂອເຄ DC330 ເນາະ. ການຈັດວາງ ເນາະ. ຖ້າວ່າເຮົາແທກເບິ່ງແລ້ວ ບໍລິເວນນີ້ຖ້າເໝາະສົມແລ້ວ ເຮົາກໍສາມາດສະກຣີນໄດ້ເລີຍເນາະ. ເຮົາວາງໃສ່ ຫຼັງຈາກນັ້ນໃສ່ແຜ່ນໄຂມັນປົກເຂົ້າໄປ ລີດໄດ້ເລີຍ ຫຍັບເຄື່ອງລີດລົງໄດ້ເລີຍ. ຍົກຂຶ້ນເລີຍເນາະ ໃຊ້ເວລາພຽງ 5 ວິເທົ່ານັ້ນເນາະ ບໍ່ໄດ້ໃຊ້ເວລາດົນ ຄ່ອນຂ້າງປະຢັດເວລາ ປະຢັດເວລາ. ຖ້າທ່ານມີເສື້ອຈຳນວນຫຼາຍ ລອງຄຳນວນເບິ່ງເນາະວ່າຊົ່ວໂມງໜຶ່ງທ່ານຈະຜະລິດໄດ້ຫຼາຍປານໃດ. ແກະບໍ່ໄດ້ອອກເນາະ ສາມາດລີດໄດ້ເລີຍເນາະ. ດຽວເຮົາຈະຊູມເຂົ້າໄປເບິ່ງໃຫ້ຄົມຊັດກວ່ານີ້ ຈະເປັນແບບນີ້ ສວຍງາມເລີຍເນາະ. ນີ້ກໍຄືຜົນງານຂອງເຄື່ອງຕັດສະຕິກເກີ CUTOK DC330 ເນາະ ພ້ອມດ້ວຍເຄື່ອງລີດສະກຣີນໂລໂກ້. ສຳລັບທ່ານໃດທີ່ວ່າສົນໃຈກໍສາມາດຕິດຕໍ່ເຂົ້າມາໄດ້ເນາະ ທີ່ SVM ຈຳໜ່າຍເຄື່ອງລີດສະກຣີນ ແລະ ອຸປະກອນພິມເສື້ອທຸກຊະນິດເນາະ ຕັ້ງຢູ່ບ້ານທົ່ງປົ່ງ. ສາມາດໂທສອບຖາມໄດ້ທີ່ເບີໂທ 02055733168. ຂໍຂອບໃຈທຸກທ່ານທີ່ວ່າໃຫ້ກຽດຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບເນາະ. ຂໍຂອບໃຈ.